ຄລິບນີ້ສຳລັບຄົນໃຊ້ຄອມພິວເຕີເນາະ, ຜູ້ໃດທີ່ວ່າເປີດຄອມມາລະຊ້າບໍ່ ຫຼືວ່າການນຳໃຊ້ພິມເອກະສານ ຫຼືວ່າເຮົາເຮັດອີ່ຫຍັງທີ່ວ່າມັນເຮັດໃຫ້ຄອມເຮົາມັນຊ້າ ມັນຝືດເນາະ, ສ່ວນຫຼາຍກໍແມ່ນຈະໄປອັບເກຣດກ່ຽວກັບແຣມບໍ່ ຫຼືວ່າອີ່ຫຍັງຕ່າງໆ, ແຕ່ວ່າວິທີການອັບເກຣດເນາະ ກະມັນມີວິທີຂອງມັນເນາະ, ກໍຄືເຮົາຕ້ອງເບິ່ງ ໜຶ່ງມາລະແມ່ນລຸ້ນຂອງແຣມເນາະ ແລ້ວກະບັສຂອງແຣມ ຄືກັບຄລິບທຳອິດທີ່ວ່າໄດ້ໃຫ້ເຫັນເນາະ. ດຽວເຮົາມາເບິ່ງນຳກັນວ່າເຮົາຊິເບິ່ງຈັ່ງໃດ ແລ້ວເວລາເຮົາໄປຮ້ານ ຫຼືວ່າເຮົາຈະຊື້ເອງນີ້ ເຮົາຊິເຮັດແນວໃດເພື່ອຈະໃຫ້ມັນຖືກ ມັນກົງກັບຄອມພິວເຕີຂອງເຮົາເນາະ. ດຽວມາເບິ່ງວິທີນຳກັນເລີຍ. ສຳລັບຄອມຂອງເຮົາເນາະ, ເຂົ້າມາຄອມແລ້ວ ເຮົາສາມາດຄລິກໃສ່ Task Manager ເນາະ, ຄລິກຂວາຢູ່ບ່ອນວ່າງນີ້ເນາະ ແລ້ວກະ Task Manager ແລ້ວເຮົາຈະເຫັນ Task Manager ຂຶ້ນມາເນາະ, ແລ້ວເຮົາເລືອກໃສ່ໂຕ Task Manager Performance ນີ້ເນາະ, ແລ້ວເຮົາຈະເຫັນວ່າແຣມຂອງເຮົານີ້ເນາະ, ກົດໃສ່ບ່ອນ Memory ນີ້ເນາະ, ມັນ 4 ກິກເນາະ, ມັນບໍ່ພຽງພໍກັບການນຳໃຊ້. ໂຕນີ້ແມ່ນບັສເນາະ, ນີ້ເນາະ, ຢູ່ນີ້ເນາະ, ສະປີດຂອງມັນນີ້ນະ 2004. ຖ້າວ່າເຮົາຈະໄປຊື້ແຣມເພີ່ມເນາະ, ນີ້ນະ, ມັນມີໜຶ່ງອັນຢູ່ໃນສອງສະລັອດເນາະ. ຖ້າວ່າເຮົາຈະເພີ່ມເນາະ, ເຮົາຕ້ອງເລືອກບັສທີ່ 2400 ເນາະ, ຕ້ອງເລືອກ 2400 ມັນຈຶ່ງຈະເຂົ້າກັນ ແລ້ວກະສາມາດນຳໃຊ້ Memory ໄດ້ເນາະ, ສາມາດນຳໃຊ້ແຣມໄດ້. ທີສອງມາ ເຮົາຢາກຮູ້ວ່າແຣມຂອງເຮົາເປັນລຸ້ນໃດເນາະ, ມັນມີ DDR2 DDR3 DDR4 DDR5 ແລ້ວຄອມຂອງເຮົາຫັ້ນມັນແມ່ນ DDR ຫຍັງເນາະ. ດຽວເຮົາມາເບິ່ງນຳກັນເລີຍວ່ານຳໃຊ້ແອັບຕົວໃດໃນການກວດເບິ່ງວ່າລຸ້ນຂອງເຮົານັ້ນແມ່ນລຸ້ນຕົວໃດ. ແອັບທີ່ນຳໃຊ້ແມ່ນ CPU-Z ຕົວນີ້ເນາະ, CPU-Z ຕົວນີ້ ເຮົາສາມາດດາວໂຫຼດຢູ່ Google ໄດ້ເລີຍເນາະ, ສະບາຍ, ພິມໃສ່ວ່າ CPU-Z. ຈາກນັ້ນເນາະ ເຮົາກະມາເປີດເບິ່ງ CPU-Z ຢູ່ນີ້. ຕົວນີ້ແມ່ນໜ້າຕ່າງທຳອິດຂອງມັນເນາະ, CPU-Z ຕົວນີ້ແມ່ນເຮົາຮູ້ຈັກລຸ້ນສະເປັກອີ່ຫຍັງຕ່າງໆເນາະ. ຕົວນີ້ບໍ່ຟ້າວເວົ້າເທື່ອກໍໄດ້ເນາະ, ມັນຄົນລະຫົວຂໍ້ກັນ. ຕົວນີ້ແມ່ນ Memory ເນາະ, ສຳຄັນແມ່ນຕົວນີ້. ເຮົາຈະເຫັນວ່າ Type ເນາະ, Type ຕົວນີ້ແມ່ນ DDR4 ເນາະ, ຕົວນີ້ແຫຼະເນາະ ຊັດເຈນວ່າມັນແມ່ນລຸ້ນຂອງຕົວໃດ. ແລ້ວ DDR Frequency ຢູ່ບ່ອນນີ້ເນາະ, ຕົວນີ້ນີ້ທີ່ວ່າເປັນຫຍັງ 1194 ຕົວນັ້ນແມ່ນ 2004. ຕົວນີ້ແມ່ນມັນບອກລາຍລະອຽດຂອງການເຮັດຂອງລະບົບແຣມເນາະ, ຕົວນີ້ເນາະ ຕ້ອງແມ່ນເອົາ 1197 ນີ້ມາຄູນໃຫ້ສອງເນາະ, ແລ້ວມັນຈະອອກ 2300 ມັນຈະອອກ 2300 ມັນຈະອອກ 2300 ເນາະ, ຈຸດ 4 ຈຸດ 5 ເນາະ, ມັນຈະເປັນ 2004 ຄ້າຍໆດຽວກັບບ່ອນນີ້ເລີຍເນາະ, ນີ້ເນາະ, ຄ້າຍໆດຽວກັບຕົວນີ້ ສະປີດຕົວນີ້ເລີຍເນາະ. ຕົວນີ້ແຫຼະເນາະ ທີ່ວ່າເຮົາຈະໄປປ່ຽນແຣມເນາະ, ເຮົາຕ້ອງຮູ້ສອງຢ່າງ, ນັ້ນກໍຄືປະເພດຂອງແຣມເນາະ ແລ້ວບັສເນາະ, ເອີ້ນວ່າບັສ, ບັສຂອງແຣມນີ້ເນາະ, ບັສເທົ່າໃດເນາະ ຈຶ່ງຈະປ່ຽນໄດ້ ແລ້ວກະນຳໃຊ້ໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ບາງຄັ້ງເນາະ ການທີ່ເຮົາປ່ຽນອຸປະກອນເລັກໆນ້ອຍໆເນາະ, ແຣມກໍປະມານ 300,000 400,000 ກໍຊ່ວຍໃຫ້ຄອມເຮົາຢືນອາຍຸການນຳໃຊ້ໄປໄດ້ປະມານ 3 ຫາ 5 ປີພຸ້ນແຫຼະເນາະ. ຖ້າວ່າເຮົາເພີ່ມແຣມເຂົ້າໄປເນາະ ແລ້ວກະປ່ຽນ SSD ເຂົ້າໄປນີ້ ກໍບໍ່ຈຳເປັນຕ້ອງຊື້ຄອມໃໝ່ເນາະ ແລະ ສາມາດນຳໃຊ້ໄດ້. ສຳລັບຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບ ແລ້ວກໍກົດຂອບໃຈ ເພື່ອເປັນກຳລັງໃຈໃຫ້ກັນເນາະ. ຂໍຂອບໃຈ.